ໄປອີກແລ້ວພີ່ນ້ອງ ໄປສົ່ງນ້ອງທຳກ່ອນ. ລົດຖີບໄຟຟ້າເພິ່ນຈັກເປັນຫຍັງພີ່ນ້ອງ ເພິ່ນຂີ່ມາຮອດແລ້ວຖິ້ມໄວ້ເຮືອນຊ່າງ ແລ້ວກໍເມືອເຮືອນ. ນາຄຳແຫຼະ ນາຄຳແຫຼະເນາະ ມໍເນາະ. ລືມວ່ານ້ອງຂ້ອຍຢູ່ມໍແລ້ວເດີ ຢາກລົງນາຄຳກັບອັນນີ້ ຢູ່ບ້ານນາຄຳພີ່ນ້ອງ. ໂຮງຮຽນເຂົາມີແຕ່ຢູ່ນາຄຳເນາະ ຫ້ອງມໍ. ບ້ານນາປັງມີແຕ່ປະຖົມ ບ້ານເຮົາມີແຕ່ປະຖົມພີ່ນ້ອງ ເລີຍໄດ້ມາເຂົ້າຢູ່ນາຄຳ. ຈະໄປສົ່ງລູກຊາຍເພິ່ນກ່ອນພີ່ນ້ອງ ລົດເພິ່ນກໍຈັກເປັນຫຍັງ. ເມື່ອກີ້ມາແວ່ເຮືອນຊ່າງ ຊ່າງບໍ່ຢູ່ ກໍເລີຍໄດ້ໄປສົ່ງເພິ່ນຢູ່ໂຮງຮຽນ. ເຂົາມາສົ່ງເພິ່ນຢູ່ໃນໂຮງຮຽນພີ່ນ້ອງ. ໝູ່ຫຼາຍຢູ່ຫ້ອງ ມໍ 1? ຫຶ? ຫຼາຍ ຫຼາຍເຕີບບໍ່? 30 ກວ່າ ລົດຈັກຕະ ລົດຖີບໄຟຟ້າເພິ່ນຕາຍພີ່ນ້ອງ ເປັນຫຍັງ. ໄປ ລົງໂຮງຮຽນ ບາງຄົນ ລົດຕາຍ ໃຄຢູ່ໄປຕາຍຢູ່ອັນໃກ້ເຮືອນຊ່າງພີ່ນ້ອງ ໂຮງງານຫັ້ນເດ້. ພໍດີໄປຕາຍບ່ອນນະ ພໍດີພຸ້ນແຫຼະ ມື້ແລງພຸ້ນແຫຼະ ຈັກຊິບອກອັນນ້ອງເມຍມາຮັບເພິ່ນ. ມື້ນີ້ເຂົາບໍ່ຢູ່ ກໍເລີຍມາສົ່ງແທນ. ກະບາບນ້ອງຂ້ອຍພີ່ນ້ອງ ລົດຖີບໄຟຟ້າຈັກເປັນຫຍັງ. ມາແວະເບິ່ງຊ່າງພີ່ນ້ອງ ເຮັດເຮືອນຢູ່ບ້ານເນາະ. ລົງໄປຊື້ປູນມາອີກສອບໜຶ່ງພີ່ນ້ອງ ປູນຂຽວບໍ່ພໍ ຊື້ມາໃຫ້ເພິ່ນສາດອີກ ແລ້ວກະປ່ອຍໃຫ້ຊ່າງເພິ່ນເຮັດອັນນີ້ໃຫ້ນຳເນາະ ແປງອັນນີ້ໃຫ້ນີ້ ກະໂຫຼທີ່ມັນແຕກຫັ້ນເດ້ ທີ່ມັນແຫຍະນີ້ພີ່ນ້ອງ ຊິເອົາອອກໃໝ່ ແລ້ວໃສ່ກະໂຫຼໃໝ່ເບິດເລີຍເນາະ ເພາະວ່າມັນແຫຍະມັນຂາງເບິດແລ້ວນີ້ ຊິແປງໃໝ່ ປວກກິນ ຊິແປງໃໝ່ນະ. ກັບໂຕນີ້ເດ້ພີ່ນ້ອງ ທີ່ເຮົາທຸບອັນຄັນໄດອອກຫັ້ນເດ້ ແລ້ວມັນໂລ່ງບັດນີ້ ກໍຊິແປງໃໝ່ ແລ້ວກໍມີລາຍລະອຽດເລັກໆນ້ອຍໆເນາະ ທີ່ມັນແຕກ ຕອນເຂົາເຈົ້າຍໍຫຼັກລ້ານຫັ້ນເດ້ພີ່ນ້ອງ ຍໍຫຼັກລ້ານແລ້ວມັນແຕກເນາະ. ແບບວ່າມັນໂຫວ່ຢູ່ໃນແປ້ນ ກໍຊິໃຫ້ເຂົາເຈົ້າປາດ ແລ້ວກໍໃສ່ກາວໃໝ່ ທາໃໝ່ເນາະ ເຮັດໃໝ່. ພໍດີຊ່າງເຮົາກໍມີຜູ້ຊຳນານເຮັດອັນເລື່ອງກະຈົກນີ້ ເຂົາເຈົ້າມີຜູ້ໜຶ່ງ ເຂົາເຈົ້າເກັ່ງເລື່ອງນີ້ນະ ຜູ້ຢູ່ນອກພີ່ນ້ອງ ອ້າຍຜູ້ລາວມາ ພໍດີລາວມາກໍເລີຍມາບອກລາວເຮັດໃຫ້. ມາເບິ່ງຊ່າງຂ້ອຍເຮັດຫຍັງມື້ນີ້. ມື້ວານນີ້ຢຸດ ບໍ່ໄດ້ໄປອັນຫາຫຼິ້ນຊາວທາງໃດຕິ? ໂຢ ມື້ນີ້ແປກໆເວີຍ ສາວນ້ອຍກາຍໄປທາງຫຼາຍນີ້. ໂອ້ຍ ມື້ນີ້ມາຈັກຄົນ? ສີ່ຄົນບໍ? ມື້ນີ້ມາຫ້າຄົນ. ຫ້າ ຜູ້ໜຶ່ງເດ້ຊະ ເສຍໄປໃສ? ໄປນຳຜູ້ສາວນ້ອຍບໍ? ບໍ່ເຫັນ. ໂອ້ຍ ໂອ້ຍ ຢູ່ເທິງເອີລີ ກະດຽວໄປນຳຜູ້ສາວສ່ຳນ້ອຍເລີຍ. ຕິດກະຕິດຝາບໍ? ເພດານຮອບນອກບໍ? ເພດານຮອບນອກ ຈັ່ງຊິຍ້າຍຫ່າງໄປພຸ້ນເລີຍ. ອໍ ຈັ່ງບໍ່ໄດ້ຍ້າຍຫຼາຍເທື່ອເນາະ. ແມ່ນ. ຊ່າງຂ້ອຍຊິຍ້າຍແລ້ວພີ່ນ້ອງ. ສະຫຼຸບໃຫ້ມັນແລ້ວຂ້າງນີ້ ແລ້ວກໍຊິຍ້າຍໄປນັ້ນ ບໍ່ຕ້ອງຍໍຫຼາຍເທື່ອພີ່ນ້ອງ. ໄດ້ ເປັນໃດ ໄດ້ອອກໄປອັນນັ້ນແລ້ວບໍ່? ອອກໄປແລ້ວ ບ້ານສວນນະ. ເອີ ໂອ້ ງາມ ງາມ. ງາມບໍ່? ງາມ ງາມ. ບໍ່ຍາກຕິ? ບໍ່ ບໍ່ຍາກ. ແມ່ເຖົ້າມາລາພີ່ນ້ອງ ໃຫ້ຊ່າງອັນບ້ານບໍ່ອອຍລົງໄປເບິ່ງໃຫ້ ຢາກໄປເບິ່ງແບບໃຫ້ ເພິ່ນຢາກເຮັດເຮືອນເນາະ. ເສົາຈັກຕົ້ນ? ບໍ່ແມ່ນເສົາຕົ້ນດຽວຕິ ໄປເບິ່ງໃຫ້ລາວນະ. ບໍ່ແມ່ນເສົາຕົ້ນດຽວຕິ ໄປເບິ່ງໃຫ້ລາວນະ. ຫຼາຍຕົ້ນຢູ່ຕິ? ພໍ່ບອຍບອກລາວວ່າ ອັນ ຄຳບໍ່ຢາກຊື້ເສົາທີ່ເຂົາເຮັດສຳເລັດຮູບມາ ກໍໃຫ້ຊ່າງເຮົາກໍ່ໃຫ້ເລີຍກໍໄດ້ ເພາະວ່າຊ່າງເຮົາກໍບໍ່ຕ້ອງຫ່ວງເລື່ອງຊຳນານເດ້. ຄັນເຮົາບໍ່ຢາກໄດ້ເປັນແບບເສົາສຳເລັດຮູບມາ ໃຫ້ຊ່າງເພິ່ນກໍ່ໃຫ້ເຮັດຂຶ້ນໄປເລີຍກໍໄດ້ເນາະ ແບບນັ້ນກໍໄດ້ຄືກັນ ແລ້ວແຕ່ມັກ. ໂອ້ ບໍ່ຕ້ອງຫ່ວງແລ້ວ ຄວາມລະອຽດຊ່າງຂ້ອຍມັນທຳມະດາຢູ່ແລ້ວ. ໂອ້ ອອກໄປ ຂ້ອຍເຫັນສວນເນາະ ສວນ ເຫັນແລ້ວສວນຈຸມຂ້ອຍ ຫຼາຍສວນ ສວນເຈົ້າບອກຊິມີຫຼາຍ ຕິດກັນນະ ມີອັນນັ້ນເດ້ ອັນນັ້ນຕູບນ້ອຍໂມເດີນເຫັນຢູ່ນະ ຕິດກັນນັ້ນແຫຼະ ນັ້ນແຫຼະຊຸມຂ້ອຍນະ ວ່າຊິມ້າງເອົາໄປ ວ່າຊິເຮັດໃນນັ້ນແຫຼະເຮືອນ. ບ່ອນຢູ່ຢູ່ນາຄັກຢູ່ບໍ່? ຄັກໆ ທຳມະຊາດ ອຸ້ຍ ເອີ ນັ້ນແຫຼະ ຈັ່ງວ່າຈະຍ້າຍອອກໄປຢູ່ພຸ້ນ ຢູ່ພີ້ມັນຂີ້ຝຸ່ນ. ເຂົາມາລາເພິ່ນຈະເຮັດເຮືອນ ເພິ່ນຈະໃຫ້ຊ່າງອັນບອຍໄປເບິ່ງໃຫ້ເພິ່ນ. ສວນໝາກສາລີໃສ? ຢູ່ໃນໃສ? ແຄມທາງຢູ່ຂວາມືບໍ່? ແມ່ນ ບ່ອນລົດເຈົ້າຈອດ ກາຍລົດເຈົ້າຈອດມາ ໄອ້ຂອງໃນເຮືອນຫັ້ນແຫຼ້ວ ທີ່ວ່າມີຕົ້ນນັ້ນນີ້ປູກຫຼາຍໆນັ້ນ ແມ່ນແບບວ່າເບິດໃນຄອບຄົວລະ ເຂົາເຈົ້າປູກບ່ອນ ມີຂອງຊຸມຂ້ອຍຢູ່ ຫຼາຍຄົນປູກ ອ້າຍກັບນ້ອງປູກແນວນັ້ນແຫຼະ ຍາດພີ່ນ້ອງເຂົາເຈົ້າປູກນຳກັນ ມີແຕ່ພວກປູກເຂົ້າໂພດເບິດຊຸຄົນເດ້. ປູກເຂົ້າໂພດກັບໝາກເຕົ້າ ປູກເບິດທຸກຢ່າງ ຊຸມຂ້ອຍນະມີໝາກເຂົ້າໂພດ ແລ້ວກະໝາກຖົ່ວດິນ ແລ້ວກະໝາກນ້ຳເຕົ້າ ໝາກອຶ ເຂົ້າໂພດແກງໃຫ້ກໍຫວານຄັກນີ້ເດ້ ແຊບຢູ່ ເອົາເມືອປີ້ງທັງເປືອກແລ້ວມາແກງ ນັ້ນແຫຼະ ຊຸມໝາກເຂົ້າໂພດຊຸມຂ້ອຍປູກເອງນີ້ແຫຼະ ຫວານອ່ອນ ປູກຄູ່ປີ ປີແລ້ວນີ້ນະແຮ່ງປູກຫຼາຍ ປີນີ້ຍາກລູກ ອີ່ແມ່ລາວບໍ່ໄດ້ປູກຫຼາຍ ຍາກຫຼານ ລາວວ່າແຊບພີ່ນ້ອງ ເຂົ້າໂພດ. ຂຶ້ນປາກຊ່ອງພີ່ນ້ອງ ໄປເບິ່ງກະຈົກ ບານກະຈົກແລ້ວ ໄປເບິ່ງມາແລ້ວ ລະບໍ່ມີຮ້ານໃດເປີດ ບານກະຈົກ ວ່າຊິມາປ່ຽນໂຕນີ້ ວ່າຊິໄປຫາເບິ່ງວ່າແບບໃດງາມຫັ້ນນະ ໄປເລືອກເບິ່ງ ເຂົາເມືອຕຸດຈີນເບິດ ກໍເລີຍຍັງບໍ່ໄດ້ເລືອກເລີຍວ່າຊິໃສ່ແບບໃດ ຄັນເຂົາບໍ່ໄດ້ມາ ຢ້ານຈັກຍາມໃດລະພີ່ນ້ອງ ຊິໄດ້ເບິ່ງ ຫວຽດເຂົາເຈົ້າເມືອກິນຕຸດຈີນ ອັນນີ້ຄືກັນ ອີກບໍ່ດົນກໍແລ້ວພີ່ນ້ອງ ເບິ່ງຂອງ ສົງໄສຊິໄດ້ອັນເຮັດຫ້ອງເກັບຂອງອີກຕ່າງຫາກ ອີ່ແມ່ວ່າບໍ່ຢາກຖິ້ມເພິ່ນວ່າ ໝອນເສື່ອເສຍອີ່ຫຍັງເພິ່ນວ່າ ເກັບໄວ້ຊະ ໄວ້ໃຫ້ອາລິດ ອັນນັ້ນຍ່າ ສົມມາຍ່າເພິ່ນວ່າ ໂອ້ຍ ຈັກຍາມໃດ ຕາພຸ້ນກໍຊິເຮັດໃໝ່ເນາະ. ໃສ່ເພດານຫຼຸມພີ່ນ້ອງ ໃສ່ເພດານອັນເປັນຮູເປັນປ່ອງເລີຍເດ້ ແບບໃໝ່ ແບບລະບາຍຄວາມຮ້ອນເພິ່ນວ່າ ແບບວ່າໃສ່ແລ້ວແບບມັນຊິລະບາຍຄວາມຮ້ອນໄດ້ ບໍ່ຮ້ອນເພີ່ມອີກຈັ່ງຊີ້ນະພີ່ນ້ອງ ບໍ່ເກັບຄວາມຮ້ອນທາງເທິງ ເຂົາວ່າ. ແລ້ວກໍມີສີອີກເດ້ ບໍ່ໄດ້ຍິງຊື່ໆ ບອຍຊື້ສີມາອີກປຸກໃຫຍ່ໜຶ່ງ ພໍເຂົາເຈົ້າໃສ່ແລ້ວກໍຕ້ອງທາສີອີກບາດນີ້ ໃຫ້ມັນຂາວ ພໍດີຂາວໃສ່ກັນກັບເພັດ ໄອ້ປັ້ນລົມເລີຍເນາະ ນີ້ ປັ້ນລົມນີ້ກໍທາສີຂາວ ແຕ່ວ່າສີຄົນລະແບບພີ່ນ້ອງ ອັນນີ້ສີທາ ອັນນີ້ມັນຊິດີ ອັນນັ້ນສີທາ ອັນຄົນລະລະຫັດເນາະ. ຄັນເອົາໂຕສີໂຕນັ້ນທາເພດານກໍທາໄດ້ຢູ່ ແຕ່ມັນຊິບໍ່ດີເນາະ ມັນຊິບໍ່ເຫິງ ມັນກໍລອກຫັ້ນເດ້ພີ່ນ້ອງ. ຄັນເຮົາມາທາອັນໄມ້ເຊື້ອລາ ມັນຊິບໍ່ຕິດເນາະ ກໍເລີຍໄດ້ຊື້ສີໃໝ່ຄົນລະສັງ. ງາມຢູ່ບໍ່ພີ່ນ້ອງ ເພດານຫຼຸມນີ້ ເພດານປ່ອງ. ຖ້າເບິ່ງບັດໃສ່ເພດານແລ້ວພີ່ນ້ອງ ມັນຊິເປັນແນວໃດ. ເນາະ ເພດານຫຼຸມ ແຜ່ນ ບໍ່ຮູ້ຢູ່ຝັ່ງໄທເທົ່າໃດພີ່ນ້ອງ ແຕ່ວ່າບ້ານເຮົາແຜ່ນລະ 70 ບາດອັນນີ້. ແຕ່ວ່າມີແບບໜາ ແບບບາງກວ່ານີ້ກໍມີ ແຕ່ເຂົາເຈົ້າບໍ່ໄດ້ເອົາມາ ຮ້ານເບີສະຫວັນ ເຂົາເຈົ້າເອົາມາແຕ່ໜາຢ່າງດຽວ. ມີແບບບາງກໍມີ. ມັນຊິໜາປະມານ 2 ເຊ ສັ້ນ ເອົາເສັ້ນຕົວນີ້ ມີ ເສັ້ນໃຫຍ່ເຂົາຈະເອົາໄປປູ ເອົາໄປປູຖຽງນາ. ອໍ ມີ ແຕ່ອັນຮ້ານອັນນີ້ເຂົາເອົາມາຂະໜາດດຽວ ແຕ່ຮ້ານອັນ SNK ນະມີສອງຂະໜາດເດ້ ແບບຖືກກວ່ານັ້ນ ບາງກວ່ານັ້ນ. ຫ້າຄົນພີ່ນ້ອງມື້ນີ້. ອັນນີ້ຍິງໄວ້ກ່ອນເນາະ ສອງອັນ ລອງແທນຕໍ່ໄປດູ ຍິງໄວ້ກ່ອນ. ທີ່ເຂົາເຈົ້າໃສ່ ຊ່າງຂ້ອຍນີ້ເຮັດໄປທີລະຂ້າງພີ່ນ້ອງ ໃຫ້ມັນແລ້ວທີລະຂ້າງ ແລ້ວຈັ່ງຍ້າຍຫຼັກລ້ານນີ້ໄປ ມັນຈັ່ງງ່າຍເດ້ລາວວ່າ ເພາະວ່າຄັນຍ້າຍໄປຍ້າຍມາມັນເມື່ອຍ ຍ້າຍໄປກໍຕ້ອງມາຕອກໃໝ່ໆ ເຫັນບໍ່ ມັນເປັນສະພານຍ່າງກໍເລີຍຍາກ ແລ້ວເພິ່ນກໍເລີຍເຮັດໄປທີລະຂ້າງເນາະ. ໂອເຄ ໄອເດຍໃຊ້ໄດ້. ຂ້າງນີ້ພໍໃສ່ເຊີລາແລ້ວ ຮູ້ສຶກວ່າງາມໆ ເສຍດາຍແຕ່ບໍ່ໄດ້ສີເທົາເຂັ້ມ ມັນບໍ່ມີ ຕ້ອງໄດ້ຊື້ສີທາຢ່າງດຽວພີ່ນ້ອງ. ບ້ານເຮົາມັນບໍ່ມີຫຼາຍສີແໝ ເຊີລາຄືກັນ ຄັນໃຜຢາກໄດ້ສີອື່ນກໍມີແຕ່ທາສີຢ່າງດຽວ. ບໍ່ວ່າຢາກໃຫ້ເຊີລາເປັນສີເທົາເຂັ້ມ ບໍ່ວ່າຢາກໄດ້ແນວນັ້ນພີ່ນ້ອງ ຕະກີ້ວ່າ ມັນກະເທີນກໍເລີຍບໍ່ທາຊະວ່າ. ບາດນີ້ທາສີເຮືອນແລ້ວ ທາເປັນສີເທົາອ່ອນນະ ອັນຫຼັງຄາມັນເປັນສີເຂັ້ມແລ້ວນີ້ຊີ້ນະ ມັນກໍຊິງາມຊີ້ນະ ມັນຕັດເນາະ ເຂົາເອີ້ນສີຕັດ. ພໍດີບອຍຊື້ອັນທໍ່ແປັບມາພີ່ນ້ອງ ຊິເອົາໄປເຮັດອັນແນວລະບາຍນ້ຳເນາະ. ເວລາຝົນຕົກມາແລ້ວ ຄອງໃສ່ໄກ່ເຮົານ້ຳລົ້ນແລ້ວ ມັນກໍຊິໄດ້ໄຫຼໄປຕາມທໍ່ຫັ້ນເດ້ ບໍ່ໃຫ້ມັນໄຫຼເຜືອດໄປທົ່ວທີບຫັ້ນເດ້ພີ່ນ້ອງ. ໃຫ້ປາເຮົາກໍຊິບໍ່ໄດ້ອອກຈັ່ງຊີ້ນະ. ເອົາ ເລີຍຊື້ທໍ່ ເຫັນບໍ່ພີ່ນ້ອງ ຊື້ທໍ່ແປັບມາໃຫຍ່ໆ ມາເປັນບ່ອນລະບາຍນ້ຳອອກ ບໍ່ໃຫ້ນ້ຳລົ້ນ ບໍ່ໃຫ້ນ້ຳຫຍັງເນາະ ໃຫ້ນ້ຳສະເໝີກັນ ປາເຮົາກໍບໍ່ອອກຈັ່ງຊີ້ນະ. ຊື້ມາ ດຽວຊິເອົາໄປໃສ່ຄອງໃສ່ໄກ່ໃຫ້ມັນແລ້ວເນາະ ແລ້ວກໍຊິໄປເອົາດິນຖົມ ແລ້ວກໍຫາຫຍ້າມາປູກອັນນີ້. ແຜ່ນນີ້ມັນກໍສັ່ນເຂົາ ແຄ່ກຸນແຈດຽວມັນບໍ່ໄດ້ສັ່ນກັນ. ເອົາລົງມາແກະ ແຕ່ມັນຫ່າງນະ ຫ່າງກ່ອນ ຫ່າງ ຫ່າງ ເອົາ ເຂົາວ່ານີ້ ຕິດປາຍຫົວ ໃຫ້ມັນຫ່າງ ມັນໃສ່ຄິວໄດ້ຢູ່ ມັນຫ່າງ ແກະເທົ່ານັ້ນມັນກໍໄປ ບັດນີ້ແກະເທົ່ານັ້ນມັນກໍໄປ ບັດນີ້ ຖ້າຄັນຊິໄປປັນໃໝ່ອີກ ຄັນໄປປາດໃໝ່ຢູ່ນີ້ ເອົາໄປແລກ ຊິງານແກະຄືນະ ມາແກະທັງຫຼັງສະໜາມ ມັນຊິໄປ ບັດນີ້ມັນກໍເຂົ້າແລ້ວບັດນີ້. ຕົວໃດ? ແຜ່ນທີສອງກໍມັນຫ່າງຈັກ ນີ້ ຄິດອອກເຂົ້າມາຫ່າງເຄິ່ງເຊັນ ຄິດອອກເຄິ່ງເຊັນໂລດ. ແຜ່ນທີສອງມັນຊິຈຸໂລດ ແກະແຫຼມໆອອກ. ເອີ ຄັນຊິໄດ້ແຄບ ຄັນບໍ່ແຄບມັນໄດ້ຍັດແກະນັ້ນໄປຊິ. ເອີ ຍັດແກະພຸ້ນອອກ. ວ່າແຜ່ນຕົວນີ້ໃສ່ ມັນຫ່າງຈັກເຊັນກະ ຫ່າງເຄິ່ງນີ້ ຫ່າງເຊັນບໍ່ ແຜ່ນທີສອງ ແຜ່ນເຕັມນະ ມັນແຫ້ງ ຫ່າງປະມານເຊັນພຸ້ນແຫຼະ ຊິຫົວແຫຼມພຸ້ນແຫຼະ ຊິເອົາບໍ່? ກໍບໍ່ໄດ້ປາດເນາະ ວ່າຄັນ ຊິໄປປາດຕົວນີ້ ມັນໄປປາດເລີຍເດ້ ມັນຊິໄປປາດເລີຍ ລອງເບິ່ງ ວ່າໄດ້ແກ່ທັງຫົວຕະດາ ມັນຊິເປັນຂະໜາດໃດ ມັນເປັນກ້ອນປານໃດ ກໍໄດ້. ຜູ້ໜຶ່ງຂາດພີ່ນ້ອງ ມື້ນີ້ຫ້າຄົນຊ່າງ. ຜູ້ນັ້ນນະ ບໍ່ແມ່ນອັນຄ່າສາບເພື່ອນບໍ່ຈັກບໍ່? ຊ່າງອີ່ຫຍັງກໍຊື່ລາວ ລືມ ຊ່າງລະ ສົງໄສຢູ່ ສົງໄສຄ່າສາບເພື່ອນບໍ່ຈັກ. ອັນເພິ່ນວ່າກໍ່ເຮືອນແລ້ວປູນມັນບໍ່ເບິດເນາະ ກໍໄດ້ກໍ່ຢູ່ຫັ້ນແຫຼະ. ສົງໄສ ສົງໄສສົມປູນຫຼາຍ. ເດິກມາເມຍໄປໃຫ້ເຮັດການບ້ານອີກເນາະ. ໂອ້ຍ ເມື່ອຍນຳຊ່າງຂ້ອຍ ວຽກກາງເວັນກໍໄດ້ເຮັດ ວຽກກາງຄືນກໍໄດ້ເຮັດ ມັນກໍເມື່ອຍຕາຍແລ້ວນະ. ເມືອລະເມຍນອນນວດໃຫ້ກໍໄຄເນາະ. ນວດໄປນວດມາ ມັນກໍຍຶງຂຶ້ນ ຍຶງຂຶ້ນ. ເມຍຢຽບໃຫ້ຄືຢູ່ເນາະ. ໄຄ ຢ້ານເມືອລະເມຍໃຊ້ໃຫ້ຢຽບໃຫ້ມັນນັ້ນຕິ. ອີກຫຼາຍຂັ້ນຕອນເຕີບພີ່ນ້ອງ ເພື່ອເຖົ້າມາລາເພິ່ນຢາກໃຫ້ສ້າງບໍ່ນີ້ແຫຼະພີ່ນ້ອງ ໄປເບິ່ງ ເພາະວ່າລາວ ເພິ່ນວ່າຄັກ ເພິ່ນວ່າ ໄອ້ເສືອກໍວ່າຄັກ ເຖົ້າມາລາກໍຄັກ ເພິ່ນວ່າ ອັນຊ່າງເຮັດເຮືອນໃຫ້ບໍ່ ເຂົາເຈົ້າເຮັດລະອຽດໃຫ້ພີ່ນ້ອງ. ເບິ່ງການຈອດ ການຈອດ ການເຊື່ອມ ການທາສີ ສີນີ້ເຂົາເຈົ້າທາໃຫ້ຮອບສອງນະພີ່ນ້ອງ ເກັບສີໃຫ້ຄັກແນ່ເດ້. ເຫັນບໍ່ ໃນເຮືອນກ່ອນທີ່ເຂົາຊິເຈາະຂຶ້ນໄປຈອດ ເຂົາເຈົ້າກໍທາແລ້ວຮອບໜຶ່ງ ອັນນີ້ຮອບທີສອງ ເຂົາເຈົ້າຂຶ້ນໄປທາໃຫ້. ອັນນີ້ທາຮອບສອງນະພີ່ນ້ອງ ເກັບງານເນາະ ຄາຊ້ອນນີ້. ຕໍ່ໄປກະຍັງຫຼາຍອີກຢ່າງຢູ່ເນາະພີ່ນ້ອງ ເຮັດໄປເທື່ອລະໜ້ອຍ. ຕໍ່ໄປກະຊິ ຄັນມີເງິນກະຊິຕິດເພດານເນາະ ຕິດເພດານ ແລ້ວກະຕິດແອ ຕິດແອໃສ່ຫ້ອງໃຫຍ່ນີ້ ເພາະຫ້ອງນີ້ມັນກໍບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງ. ຕິດແອ ແລ້ວກໍນັ່ງຫຼິ້ນນອນຫຼິ້ນກັບລູກຈັ່ງຊີ້ນະ ເບິ່ງໜັງໂທລະທັດນະ. ຄວາມຝັນຂອງບອຍກໍມີແຕ່ສ່ຳນີ້ພີ່ນ້ອງ ຄ່ອຍເຮັດໄປເນາະ. ຢາກແບບວ່າໃຫ້ມີໂທລະທັດ ມີໂທລະທັດເບິ່ງໜັງ ດູກາຕູນກັບລູກ ອີ່ຫຍັງຊີ້ນະພີ່ນ້ອງ ດູ Netflix ຈັ່ງຊີ້ນະ. ມີໂຊຟາເນາະ ໃຫ້ມີໂຊຟານັ່ງ ມີໂທລະທັດຊີ້ເນາະ. ພໍລູກໃຫຍ່ ອາລິດໃຫຍ່ຂຶ້ນມາກໍຊິໄດ້ນັ່ງເບິ່ງໜັງກັບລູກ ອົບອຸ່ນຈັ່ງຊີ້ນະພີ່ນ້ອງເນາະ. ບອຍຢາກມີໂມເມັນນີ້ແຫຼະ ກັບລູກກັບຄອບຄົວເນາະ. ຕັ້ງແຕ່ມາຢູ່ນີ້ກໍບໍ່ໄດ້ເຄີຍເບິ່ງໂທລະທັດພີ່ນ້ອງ ບໍ່ມີເວລາວ່າງຢູ່ເບິ່ງເລີຍເນາະ ມີແຕ່ເຮັດງານເຮັດວຽກເລີຍ. ເຮັດງານຢູ່ບ້ານເຮົາ ຄັນບໍ່ຄຸມເຈົ້າຂອງນີ້ກໍບໍ່ໄດ້ນະ ເພາະວ່າບໍ່ມີເງິນໃຊ້ ຕ້ອງຄວາມຂະຫຍັນ ຕ້ອງແບບ ຕ້ອງຂະຫຍັນ. ນັ້ນແຫຼະ ຄວາມຝັນບອຍກໍມີບໍ່ຫຼາຍນະພີ່ນ້ອງ ບໍ່ໄດ້ວ່າຝັນໃຫຍ່ຝັນໂຕດອກ ແຄ່ມີບ້ານຫຼັງບໍ່ໃຫຍ່ເນາະ ມີແອຕິດ ມີແອຕິດ ມີໂທລະທັດ ມີໂຊຟາເນາະ ທີ່ບອຍຊິຊື້ຕໍ່ໄປ ແລ້ວກໍມີທີ່ນອນເນາະ. ອັນນັ້ນຄ່ອຍຊື້ທີລະຢ່າງເນາະພີ່ນ້ອງ ເງິນອອກຫຼືຈັ່ງໃດ. ແຕ່ວ່າຄັນເຮືອນແລ້ວນີ້ກໍ ນັ້ນແຫຼະ ຄວາມຝັນບອຍຄືຢາກນັ່ງໂຊຟາເບິ່ງໂທລະທັດ ເບິ່ງໜັງກັບລູກຊີ້ນະ ກັບເມຍ ຄອບຄົວອົບອຸ່ນຈັ່ງຊີ້ນະພີ່ນ້ອງ. ສ່ຳນັ້ນແຫຼະ ສິ່ງທີ່ບອຍຢາກໄດ້ ຢາກຢູ່ ຢາກມີ ຢາກເຫັນຫັ້ນນະເນາະ. ຄວາມສາມອາລິດໃຫຍ່ເນາະ ຫາເງິນໄປເລື້ອຍໆ ເພື່ອລູກໃຫຍ່ກໍຄືຊິໄດ້ມີພາບນັ້ນລະ ພາບໄດ້ເບິ່ງໜັງນຳກັນ ສາມພໍ່ແມ່ລູກ ສີ່ແມ່ລູກເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ.